ສະບາຍດີ ສະບາຍດີ ມື້ນີ້ຊິມາຕີດິນບລັອກເນາະ ເປັນພິມເຮັດເອງ ເຮັດດ້ວຍມືເນາະ. ຕົວນີ້ເປັນຝາຂ້າງ ແລ້ວກະພື້ນເນາະ. ພິມກະສະບາຍໆ ງ່າຍໆ ເນາະ ບໍ່ຄືພິມເຂົາຂາຍກ້ອນໜຶ່ງເນາະ. ຕົວນີ້ເປັນພິມສອງກ້ອນເນາະ ຂ້ອຍເຮັດ ວ່າຊິເຮັດຫ້າກ້ອນຢູ່ ມັນກິນແຮງໂພດເນາະ. ສອງກ້ອນກະໜັກພໍແຮງລະ ນ້ຳໜັກກະ 5-6 ໂລລະ ເຮັດຫ້າກ້ອນມັນກະຫຼາຍໂລຕິ. ຕົວນີ້ກະຕັກປູນໃສ່ເນາະ ງ່າຍໆ ລະ ຕັກປູນໃສ່. ຕົວນີ້ກະ ຄັນຊື້ເຂົາກະຊິແພງເນາະ ແຕ່ຂ້ອຍກະລົງທຶນໄປຊື້ເຫຼັກ ມາຕີ ມາໄລ່ຄຳນວນເບິ່ງກະບໍ່ໄດ້ແພງເນາະ ລາຄາກະພໍຟັງເປັນກັນເອງນະ. ແຕ່ວ່າຢາກໄດ້ກະທັກມາສ່ວນໂຕເນາະ ເພາະວ່າຊື້ແຜ່ນກະລາຄາກະແພງແດ່ເນາະ ແຜ່ນ ແຕ່ວ່າມາເຮັດໜ້ອຍດຽວດອກ ບໍ່ໄດ້ຮອດກະເລໜຶ່ງ ສ່ຳຕັດແຜ່ນນະ. ຕົວນີ້ກະຕີເນາະ ຕີດ້ວຍໄມ້. ແຕ່ວ່າຄັນໄດ້ໄປແບບຕໍ່ຍອດຕໍ່ນີ້ກະໄດ້ຫຼາຍແລ້ວເນາະ ເພາະວ່າພິມໜຶ່ງນີ້ເຫັນເຂົາເຮັດມີແຕ່ອອກກ້ອນດຽວເນາະ ແຕ່ຂ້ອຍເຮັດອອກສອງກ້ອນ. ໃຊ້ເວລາກະບໍ່ໄດ້ດົນດອກເນາະ ເຫັນເຂົາຕີກ້ອນໜຶ່ງກະຊິນາທີປາຍ ມືອາຊີບ. ແຕ່ວ່າຕົວນີ້ມັນສອງກ້ອນເນາະ 2 ນາທີມັນກະໂອເຄແລ້ວ ເຮັດຊ້າໆ ເນາະ. ແຕ່ມືອາຊີບເຂົາເຮັດໄວນີ້ ໂອ້ ກິນງາມເລີຍ ໄລ່ເປັນກ້ອນນະ. ພິມງ່າຍໆ ຖອດກະງ່າຍໆ ເນາະ ຖອດ ບໍ່ໄດ້ໄປແກະຫັ້ນແກະນີ້ເນາະ ມີແຕ່ຕີນຢຽບໄວ້ແລ້ວກະດຶງ ຍົກຂຶ້ນເນາະ ນີ້ດຶງງ່າຍໆ ແລ້ວແກະຝາຂ້າງອອກ ນີ້ເປີດສະຫຼຸບຕັງຂ້າງເລີຍ ແລ້ວກະຍົກຂຶ້ນກະແລ້ວລະ ສຸບພິມເຂົ້າເນາະ. ບໍ່ຫາທານ້ຳມັນກະໄດ້ ຕີ 10 ກ້ອນ ທາດຸທາກະໄດ້ ບໍ່ດຸກະບໍ່ເປັນຫຍັງເນາະ ບໍ່ໄດ້ຕິດດອກ. ຕົວນີ້ເປັນກະຕີຂອງເສົານະ ຕົວນີ້ຕີມື້ວານນີ້ເນາະ ຂະໜາດດິນບລັອກກະ 20 ຄູນ 35 ເນາະ ເກີນມາດຕະຖານ ຄວາມໜາ 7 ເຊັນນະ. ຢາກໄດ້ກະທັກມາເນາະ ຢາກໄດ້ຈັກກ້ອນ ອອກຫ້າກ້ອນບໍ່ ອອກສາມກ້ອນບໍ່ ຂະໜາດເທົ່າໃດກະທັກມາສ່ວນໂຕເນາະ ເພາະວ່າເປັນແບບໃຊ້ສະໝອງຄຳນວນເນາະ.